ສະບາຍດີເນາະ, ມື້ນີ້ຈະມາແນະນຳພວກນ້ອງໃນການເຮັດກິດຈະກຳຕົວທີສອງ, ກິດຈະກຳຕົວທີສອງເນາະ. ໃນກິດຈະກຳຕົວທີສອງນີ້ເນາະ, ກິດຈະກຳຕົວທີສອງນີ້ແມ່ນຫຍັງ? ກັບໃບສະຫຼຸບສິນຄ້າປະຈຳເດືອນຄືເກົ່າເນາະ, ອາດຈະມີລະຫັດຜູ້ຂາຍ, ມີລາຍການສິນຄ້າ, ມີລາຄາສິນຄ້າ, ຈຳນວນສິນຄ້າ ເປັນເງິນເທົ່າໃດ, ມາຂາຍເທົ່າໃດ ແລະ ໄດ້ກຳໄລເທົ່າໃດ, ແລ້ວກໍມາສະຫຼຸບຍອດວ່າຈຳນວນເງິນຊື້ສິນຄ້າເທົ່າໃດ, ກຳໄລທັງໝົດແມ່ນເທົ່າໃດເນາະ. ມາເບິ່ງນຳກັນເລີຍເນາະ. ເບື້ອງຕົ້ນຈະກັອບປີ້ລາຍການຊີ້ເນາະ, ອາຈານຂຽນຕົວສາທາລະນະເນາະ. ສາທາລະນະ. ກ່ອນອື່ນເຮົາໄປຫຍັງ? ຕັ້ງຂະໜາດເຈ້ຍໃຫ້ເປັນ A4, ຕັ້ງເຈ້ຍໃຫ້ເປັນລວງຕັ້ງ, ຂອບເຈ້ຍຫຍັບເອົາໂຕຄືກ່ອນເນາະ. ໂຕນີ້ມັນຈະລຶບຖິ້ມເນາະ, ລຶບຖິ້ມເດີ ຈະລຶບຖິ້ມ. ໃນການລຶບເນາະ ຈະທາສີເປັນລຶບເນາະ, ລຶບ ລຶບເນາະ. ຕົວຢ່າງບໍລິສັດ, ຊື່ບໍລິສັດອື່ນ ຫຼື ບໍລິສັດ ຕົວຢ່າງອາຈານບໍລິສັດນີ້ເນາະ, ປັບຂະໜາດຕົວນີ້ດຶງມາ ໃຫ້ຕົວຢ່າງ ໃບສະຫຼຸບສິນຄ້າປະຈຳເດືອນ ຕົວນີ້ ໃບສະຫຼຸບສິນຄ້າ ສິນຄ້າປະຈຳເດືອນ ພະຈິກ ອັນນີ້ມາອອກແບບຕາຕະລາງເນາະ, ມີຫຍັງແດ່? ມີລຳດັບ ລາຍການສິນຄ້າ ລາຄາຊື້ ຫົວໜ່ວຍ ຈຳນວນ ລາຄາຂາຍ ກຳໄລ. ເບິ່ງເນາະ ອອກແບບຕາຕະລາງສ່ຳນີ້ກ່ອນ. ເຮົາເບິ່ງລາຍການສິນຄ້າມີຈັກຢ່າງ? ມີ 10 ຢ່າງ. ໜຶ່ງ ເຕີ ສອງ ເນາະ, ຄຸມດຳໜຶ່ງກັບສອງກ່ອນເນາະ, ໜຶ່ງ ສອງ ຄຸມດຳ ດຶງວາງລົງ 11 ລາຍການ ແລ້ວກະຄຸມດຳ ປຶບ ເນາະ ໃສ່ຕາຕະລາງ ຄລິກໃສ່ border on border ແມ່ນບໍ່? border on border ເນາະ ເຫັນບໍ່? border ນີ້ເນາະ on border ເປັນຂອບເນາະ. ນີ້ປັບໂຊນນີ້ຢູ່ຕອນກາງເນາະ. ປະເພດສິນຄ້າ ຫຼືວ່າລາຍການສິນຄ້າ ທາສີຄຸມດຳຢູ່ເນາະ merge cell ເນາະ. ສ່ວນນີ້ກໍທາສີ merge cell ດຶງ ລາຄາຕໍ່ໜ່ວຍ ທາສີກໍ merge cell ເນາະ. ອັນນີ້ແມ່ນຈຳນວນເງິນ ນີ້ແມ່ນຫົວໜ່ວຍເນາະ ເຮົາບໍ່ merge ເນາະ. ຈຳນວນ ລາຄາຂາຍກັບເທົ່າໃດ? ກຳໄລໝາຍເຫດ ກຳໄລເອົາໃສ່ປາຍຕົງນີ້ ໝາຍເຫດນີ້ເນາະ. ສິນຄ້າແມ່ນຫຍັງ? ຖົງຢາງ ຖົງຢາງໃຫຍ່. ສະບູຝຸ່ນ ໂຟມລ້າງໜ້າ. ນ້ຳຢາລ້າງຈານ ຕົວນີ້ ໂຟມ 10 ລາຍການເນາະ ປັບເນາະ ໃຫ້ມັນຢູ່ຟາກ ໃຫ້ຂໍ້ມູນເຮົາຢູ່ຟາກຕິດກັບຂອບຊີ້ເນາະ. ລາຄາຕໍ່ໜ່ວຍເປັນ 35 ເລີຍເນາະ ໜ່ວຍ 10 ຮ້ອຍ ພັນ ໝື່ນ 45 ໜ່ວຍ 10 ຮ້ອຍ ພັນ ໝື່ນ ໜ່ວຍ 10 ຮ້ອຍ ພັນ ໝື່ນ ໜ່ວຍ 10 ຮ້ອຍ ພັນ ໜ່ວຍ 10 ຮ້ອຍ ພັນ ໝື່ນ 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 ໜ່ວຍ 10 ຮ້ອຍ ພັນ ໝື່ນເນາະ. ຫຼັງຈາກນັ້ນກໍຄຸມດຳໃສ່ ຄຸມດຳໃສ່ເນາະ ຄລິກໃສ່ນີ້ເນາະ ແລ້ວກໍປັບໃຫ້ມັນເລື່ອນໄປທີໜ້ອຍບໍ່ ກໍໄດ້ ກໍໄດ້ເນາະ. ນີ້ເປັນຫົວໜ່ວຍ ມັນເປັນຖົງບໍ່ ຖົງເນາະ ຖົງ ກ້ອນ ຕຸກ ອັນເນາະ ກ່ອງ ແພັກ ແພັກ ຖົງ ເຫັນບໍ່ ຈຳນວນໄປເນາະ ຈຳນວນເທົ່າໃດ 100 ອັນເນາະ ໜ່ວຍ 10 ຮ້ອຍ 150 150 60 80 100 30 ຈຳນວນເນາະ. ປັບກ່ອນກໍໄດ້ເນາະ. ປັບກ່ອນກໍໄດ້ ຫຼືເຮັດແລ້ວຈັ່ງປັບເນາະ. ລາຄາຂາຍ ຕົວຢ່າງວ່າ insert ມາແລ້ວເນາະ ຈະລືມຄໍລັມ ຕົວຢ່າງຄິດໄລ່ເປັນເງິນນີ້ນະເນາະ ເຮົາສາມາດເພີ່ມໄດ້ເນາະ ເພີ່ມ ຊິເພີ່ມຢູ່ນີ້ນະ ຄລິກຂວາໃສ່ໄປເນາະ ຄລິກເມົາຂ້າງຂວາໃສ່ຄໍລັມເທິງເນາະ ມັນຈະມີຄຳວ່າ insert ເນາະ ຄລິກເມົາຂ້າງຂວາຢູ່ເທິງເນາະ ໃສ່ຄໍລັມໄປເນາະ ບໍ່ໃຫ້ຄລິກໃສ່ນີ້ເນາະ ບໍ່ໃຫ້ຄລິກໃສ່ ໃຫ້ຄລິກໃສ່ຢູ່ເທິງເນາະ ເປັນເງິນ ເປັນເງິນເທົ່າໃດ ເປັນເງິນເຮົາກໍມາໄລ່ເອົາເນາະ ຈຳນວນ ເປັນເງິນນີ້ເນາະ ເອົາເປັນເງິນນີ້ເນາະ ນັ້ນ ລາຄາຂາຍຢູ່ນີ້ເນາະ ເງິນເທົ່າໃດ ກໍເທົ່າກັບເນາະ ເທົ່າກັບເນາະ ເທົ່າກັບຫ້ອງໃດ ເທົ່າກັບຫ້ອງລາຄາຄູນໃຫ້ ຄູນໃຫ້ຈຳນວນ Enter ຫຼັງຈາກນັ້ນກໍຄຸມດຳໃສ່ເນາະ ເອົາເມົາສ໌ມາຈີ້ໃສ່ໃຫ້ເປັນສີ່ຫຼ່ຽມ ດຶງລົງ ໃສ່ເນາະ ເຮົາກໍມາເບິ່ງບາດນີ້ ຕົວຕໍ່ມາແມ່ນຫຍັງ ລາຄາຂາຍ ຂາຍເທົ່າໃດ ຕົວຢ່າງ ລາຄາຂາຍ ຕົວຢ່າງຂາຍ 40,000 ໜ່ວຍ 10 ຮ້ອຍ ພັນ ໝື່ນ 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 30 ໜ່ວຍ 10 ຮ້ອຍ ພັນ ໝື່ນ ໜ່ວຍ 10 ຮ້ອຍ ພັນ ໝື່ນ ຄຸມດຳໃສ່ ຈຳ ໄລ ມາເບິ່ງວ່າເຮົາຈະໄດ້ກຳໄລເທົ່າໃດເນາະ ກຳໄລເນາະ ກຳໄລເດີ. ຫ້ອງນີ້ເຮົາສາມາດລຶບອອກກໍໄດ້ເນາະ ໃນການກຳໄລ ໃຫ້ມັນເຫຼືອ ບໍ່ກັນລຶບກໍໄດ້ເນາະ ປັບນີ້ກາງໆ ເອົາ ຄິດໄລ່ກຳໄລເນາະ ຄິດໄລ່ກຳໄລ ຈະໄດ້ແນວໃດ ກຳໄລເນາະ ກຳໄລກໍຕ້ອງເອົາຫຍັງ? ກຳໄລເທົ່າກັບລາຄາທີ່ຂາຍລົບໃຫ້ລາຄາທີ່ຊື້ເນາະ ເຮົາຊື້ມາ ເອັນເຕີ ມັນຈະອອກຢູ່ ຈະໄລ່ກຳໄລຢູ່ 5000 ດຶງລົງ ບໍ່ ໄດ້ກຳໄລ 5000 ບໍ່ ແຕ່ມັນ ເຮົາມີຈຳນວນ ຖ້າມີຈຳນວນສິນຄ້າ 100 ອັນນີ້ ເຮົາຈະໄດ້ເທົ່າໃດ? ເຮົາຈະໄດ້ກຳໄລເທົ່າໃດແມ່ນບໍ່? ຖ້າເຮົາມີສິນຄ້າຈຳນວນ 100 ອັນແມ່ນບໍ່? ເຮົາຮູ້ວ່າອັນໜຶ່ງເຮົາໄດ້ 5000 100 ອັນເຮົາຈະໄດ້ເທົ່າໃດ? ເຮົາສາມາດຄູນຢູ່ນີ້ກໍໄດ້ເນາະ ແຕ່ວ່າຕ້ອງໃສ່ວົງເລັບກ່ອນ ໃສ່ວົງເລັບຢູ່ນີ້ກໍໄດ້ ໃສ່ວົງເລັບຢູ່ນີ້ກໍໄດ້ ແລ້ວມາຄູນ ຄູນໃຫ້ຈຳນວນສິນຄ້າທີ່ເຮົາມີ ເອັນເຕີ ດຶງ ແລ້ວກໍດຶງລົງ ແບບນີ້ກໍໄດ້ເນາະ ແບບນີ້ກໍໄດ້ເນາະ ຫຼືຫຍັງ ຫຼືວ່າເຮົາຈະມາເພີ່ມມາຫ້ອງໜຶ່ງກໍໄດ້ເນາະ insert ມາເນາະ ຕົວໃດກຳໄລ ຕົວນີ້ກໍເປັນກຳໄລກັນເນາະ ກຳໄລທັງໝົດ ກຳໄລຕໍ່ອັນເນາະ ເນາະ ກຳໄລສິນຄ້າເນາະ ຕົວນີ້ເນາະ ສາມາດເອົາເທົ່າກັບຄືກັນເນາະ ເທົ່າກັບ ຈັ່ງຊີ້ກໍໄດ້ເນາະ ເທົ່າກັບ ເທົ່າກັບຫຍັງ ນີ້ມາຄູນໃຫ້ກຳໄລຈາກການຂາຍສິນຄ້າຕໍ່ອັນ ມາຄູນໃຫ້ຈຳນວນສິນຄ້າທັງໝົດ ກໍອອກຄືກັນເນາະ ກໍອອກກັນເນາະ ກໍໄດ້ຄືກັນເນາະ ຕົວນີ້ກໍໄດ້ຄືກັນເນາະ ເຖິງເບິດທັງສອງ ແລ້ວເຮົາກໍປັບເອົາເນາະ ປັບເອົາ ບໍ່ໃຫ້ເສັ້ນຂີດໆເຮົາອອກນອກກອບ ປັບໄປ ປະມານນີ້ເນາະ ພວກນ້ອງເນາະ ປະມານນີ້. ບັດນີ້ສະຫຼຸບກຳໄລສິນຄ້າທັງໝົດ ໝົດແມ່ນຫຍັງ ເອົາຕົວນີ້ໄດ້ກຳໄລທັງໝົດເນາະ ມາ sum ເບິ່ງເນາະ ເທົ່າກັບ ເທົ່າກັບ sum ເນາະ sum ເປີດວົງເລັບເນາະ ທາສີຂໍ້ມູນ ດຶງຂໍ້ມູນມາໃສ່ ຕັດວົງເລັບ enter ເນາະ ນີ້ແມ່ນກຳໄລເນາະ. ຫຼັງຈາກນັ້ນມີຫຍັງ ເຮົາເຮັດຕົວຫຍັງອີກ ອັນໃດເນາະ ກຳໄລສິນຄ້າແມ່ນເທົ່ານີ້. ບັດນີ້ຈຳນວນເງິນທັງໝົດທີ່ຊື້ສິນຄ້າແມ່ນເທົ່າໃດ? ຈຳນວນເງິນທັງໝົດທີ່ຊື້ສິນຄ້າແມ່ນ ຈຳນວນເງິນທັງໝົດທີ່ເຮົາຊື້ສິນຄ້າ ຕົວນີ້ເນາະ ບ່ອນນີ້ເນາະ ຈຳນວນເງິນທັງໝົດທີ່ຊື້ສິນຄ້າ ຈຳນວນເງິນທັງໝົດທີ່ຊື້ສິນຄ້າ ທີ່ຊື້ສິນຄ້າແມ່ນ ຫ້ອງນີ້ເນາະ ຄັບ ກັບເທົ່າໃດ? ເທົ່າກັບໃຫ້ sum ຄືເກົ່າເນາະ ຕົວນີ້ເນາະ sum ຕົວນີ້ເນາະ ວົງເລັບ enter. ຖ້າມັນເປັນເສັ້ນຂີດໆແບບນີ້ເນາະ ສາມາດ merge cell ໄດ້ເນາະ merge cell ໄດ້ເນາະ. ມາຮອດນີ້ເນາະ ໃນການຄິດໄລ່ ບັດຄືຕົວຢ່າງຕົວນີ້ ເຫັນບໍ່ ບ່ອນຫົວໜ່ວຍນີ້ນະເນາະ ຫົວໜ່ວຍໃຫ້ມັນລົງແຖວ ເຮົາຄລິກເມົາສ໌ສອງບາດໃສ່ ເອົາຕົວກະພິບມາໄວ້ບ່ອນນີ້ນະ ເຫັນບໍ່ ແລ້ວກົດ Alt Enter ເນາະ ກໍດຶງອອກ ຫົວໜ່ວຍ ເຫັນບໍ່? ກຳໄລ ກຳລັງ ກຳໄລ ແຖວກໍໄດ້ເນາະ ແລ້ວກໍເຊບ ເຊບໃສ່ຊື່ຕົວເອງ ຊື່ຫ້ອງກິດຈະກຳ ກິດຈະກຳການສະຫຼຸບສິນຄ້າໃນສາງ ແລະ ຄິດໄລ່ເງິນເດືອນ ນາງ ພອນທິດາ ຫ້ອງ FB 225 ຕົວຢ່າງ ໂອເຄ ເຊບ ໝົດແລ້ວເນາະ ສຳລັບນີ້ກໍຖືວ່າເປັນແບບທີ່ຮຽບຮ້ອຍເນາະ.